ວ່າບ່າວຈິດເພິ່ນວ່າມີຂອງມາໃຫ້ນ້ອງແຕຢູ່ວ່າຊັ້ນເນາະ. ເອົາ ສະບາຍດີ. ສະບາຍດີ. ຈະໄດ້ອ້າຍເອີຍ ຄືຈັ່ງເຫັນນີ້ນະ ຄືຈັ່ງເຫັນນັ້ນແຫຼະ. ຍັງບໍ່ໄດ້ກັບບໍ່ ເພິ່ນກໍໄດ້ ຍັງບໍ່ໄດ້ອອກ ເນາະ. ອຸ້ຍ ງໍເລີຍ ໂອ້ ລອຍແທ້. ບໍ່ຍໍກໍຢ່າ ຢ່າແນ່ເນາະ. ຖືວ່າໄຄແນ່ແລ້ວບັດເນາະ. ຈົ່ມຫາບ່າວວຽງ. ຢາປວດແລ້ວບໍ່? ມັນກໍປວດເຄັ່ງໄພແມ່ຍິງ. ມື້ນັ້ນເຮົາກໍຍັງບໍ່ໄດ້ເຄີຍລົມ ບໍ່ໄດ້ຖາມຈັກເທື່ອ ເລື່ອງຂະດຸມຂະດອງນ້ອງແຕນະ ແນວໃດນະ ເທົ່າໃດນະ ບໍ່ໄດ້ເຄີຍຖາມ. ເຮົາກໍໄດ້ເວົ້າກັນໄວ້ ນ້ອງແຕວ່າ ບໍ່ໄດ້ເວົ້າຫຍັງເດ້ ນ້ອງແຕວ່າບໍ່ເອົາຫຍັງ ຂໍແຕ່ໄດ້ມາຢູ່ນຳພໍ່ ແລ້ວກໍກັບຜູກແຂນຮັບຂວັນທຳມະດານີ້ເນາະ. ແມ່ນ. ຜູກແຂນນ້ອຍ ລູກຜົວຮັກແພງ ແຕ່ວ່າພໍ່ກໍຢູ່ ບໍ່ເປັນຫຍັງ ບໍ່ມີຂະດອງບໍ່ເປັນຫຍັງ ພໍ່ບໍ່ໃຫ້ນ້ອຍໃຈ. ພໍ່ຈະໃຫ້ໄດ້ເຂົ້າພັກຜ່ອນຄືກັນ. ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ເອົາ ສະບາຍດີບ່າວວຽງເນາະ. ໂດຍ ສະບາຍດີ ເດີ ໂດຍ ເອົາ ທັກທາຍເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ FC ທາງຝັ່ງລາວ ຫຼືວ່າຝັ່ງໄທ ທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ມື້ນີ້ກະມານຳກັນຫ້າຄົນເນາະ ມີບ່າວຈິດ ບ່າວຄຳ ບ່າວວຽງ ພີ່ນ້ອງ ບ່າວວຽດ ບ່າວຕ້າ ລົງມາຢ້ຽມນ້ອງແຕພີ່ນ້ອງເອີຍເນາະ. ເພາະວ່າທາງບ່າວຈິດມີຂ່າວດີເນາະ ມາມອບໃຫ້ນ້ອງແຕພີ່ນ້ອງເອີຍ. ຈັ່ງໃດນະ ເມືອແລ້ວບໍ່? ເມືອແລ້ວ. ໂອ້ ຫ່າງລົງມາເມືອແລ້ວ. ໂອ້ ມື້ນັ້ນລົດສັ່ນເດ້ ຂ້ອຍກໍໄດ້. ເອົາ ສະບາຍດີ. ສະບາຍດີເດີ. ເປັນຈັ່ງໃດມື້ນີ້ເພິ່ນມາບໍ່? ບໍ່ແລ້ວ ເຂົ້າໄປຮອດແລ້ວພໍດີແລ້ວຂ້ອຍກໍ ໄປໄດ້ ໄດ້ຢູ່ເດ້. ງາມອີ່ຫຼີເນາະ ທາງໃນໂລດ. ອໍ ນີ້ແຫຼະ ງາມອີ່ຫຼີເນາະ. ໂອ້ ໂດຍ ສະບາຍດີ. ເທີນນະແມ່ ໄປເທີນນະແມ່. ໂອ້ ເທີນນີ້ໄດ໋ ເຂົາໃຫ້ໜ້ອຍດຽວນະ. ຍັງຢູ່ຫ້ອງເກົ່າບໍ່ນ້ອງເອີຍ? ເກົ່າເນາະ. ນີ້ກໍພາບ່າວຈິດລົງມາ ວ່າບ່າວຈິດເພິ່ນວ່າມີຂອງມາໃຫ້ນ້ອງແຕຢູ່ວ່າຊັ້ນເນາະ. ເອົາ ສະບາຍດີ. ຈະໄດ້ອ້າຍເອີຍ ຄືຈັ່ງເຫັນນີ້ນະ ຄືຈັ່ງເຫັນນັ້ນແຫຼະ. ຍັງບໍ່ໄດ້ກັບບໍ່ ເພິ່ນກໍໄດ້ ຍັງບໍ່ໄດ້ອອກບໍ່ ບໍ່ໄດ້ອອກນະ. ຍັງ. ຈະໄດ້ອອກງ່າຍຢູ່ບໍ່? ເນາະ ແລ້ວແຕ່ເຮົາແຂງແຮງເນາະ. ສົງສານຢູ່ ຍັງທຳຄວາມສະອາດຢູ່ບໍ່? ຄວາມສະອາດຢູ່. ຕຶກລຸ່ມບໍ່? ໂດຍ. ໄປຊັ້ນເນາະ ຮຽກກັນ ເນາະ ມີແຕ່ນັ້ນແຫຼະ. ໄປ ໄປ ໄປ. ມາເດີ ຮະ ໃສ່ກ້ອງໃສ່ຫຍັງໃສ່ກັນເອົາໄວ້. ລະວັງກັນເນາະ. ໂອ້ເນາະ ຢູ່ ຮູ້ກັນນັ້ນແຫຼະ. ໂຮງໝໍພີ່ນ້ອງເອີຍ. ໄປຊະພີ່ນ້ອງເນາະ. ໄປໄດ້ກໍບໍ່ຕ້ອງແຊ່ຢູ່ເດີ. ເອົາດີ ເອົາ ພີ່ນ້ອງເອີຍ ລືມ ບ່າວຕ້າເອງກໍໄດ້ເນາະ ຄິດວ່າລົດເຈົ້າຂອງເດ້ນີ້. ໄປຊະພີ່ນ້ອງເອີຍ ເຂົ້າໄປຢ້ຽມໄປຖາມຂ່າວຖາມຄາວເນາະ ນ້ອງແຕເພິ່ນກ່ອນພີ່ນ້ອງເອີຍ ວ່າເປັນແນວໃດມາແນວໃດພີ່ນ້ອງເນາະ. ໃກ້ຊິໄດ້ເມືອແລ້ວບໍ່ ໃກ້ຊິດີແລ້ວບໍ່ເນາະ. ໄປພີ່ນ້ອງເອີຍ. ເອົາ ເອົາ ສະບາຍດີ. ໂດຍ ສະບາຍດີ. ເນາະ ເອົາ ຜູ້ນັ້ນຜູ້ນີ້ ໂດຍ ໂດຍ ແມ່ນ ຊ່ຳນີ້ເນາະ ຮັບບໍ່ໄດ້ເດ້. ໂອ້ຍ ຫຍອກກັນກະນຸງກະນິງຢູ່ເນາະ. ເປັນໄດ ຮັບບໍ່ໄດ້. ຮັບບໍ່ໄດ້. ວ່າມີແບບ ຄິດເຫັນ ຄິດຮອດຜົວເຂົາຢູ່ເດີ. ໂຍບແລ້ວເນາະ. ຂ້ອຍຢາກເມືອແລ້ວ. ໂຍບແລ້ວ ໂຍບແລ້ວບັດນີ້. ເອີຍ ໃກ້ຊິໄດ້ເມືອແລ້ວບໍ່? ຍັງ ຍັງ ຍັງຢູ່. ເດີ ແຕ່ມີແຕ່ວ່າສຳລັບຄລິບນີ້ກໍໃຫ້ທາງເຈົ້າຄຸຍກັບທາງບ່າວຕ້າ ແລ້ວກໍບ່າວວຽດເດີ ທາງເອື້ອຍກໍຊິໄດ້ກັບກ່ອນ ຄັນເຈົ້າມາ ຂ້ອຍຊິໄດ້ກັບໄດ້ບັດນີ້. ເອົ້າ ກັບກັນດ້ວຍເນາະ. ໂອ້ ຂ້ອຍມາແຕ່ເຊົ້ານີ້. ນີ້ກໍມາບ່າວຈິດແດ່ ບ່າວວຽງແດ່ ບ່າວຄຳແດ່ ເຂົ້າຫ້ອງນ້ຳຢູ່. ແມ່ນໆ. ຖ້າມີແຕ່ວ່າລົມກັບອ້າຍເພິ່ນໄປນັ້ນລະເດີ ທາງເອື້ອຍກໍຊິໄດ້ກັບບ້ານແລ້ວບັດນີ້. ສະບາຍດີ. ໂດຍ. ມົນໆ ຂຶ້ນໄດ້ບໍ່ເຮີ້ຍນີ້ເນາະ? ມາກັບບ້ານເດີ. ໂດຍເນາະ ເອົາ ສະບາຍດີ ເດີນທາງປອດໄພ. ໝູນບໍ່ໄດ້ເນາະ ຕຽງນີ້ເນາະ. ອຸ້ຍ ງໍເລີຍ ໂອ້ ລອຍແທ້. ບໍ່ຍໍກໍຢ່າ ຢ່າແນ່ເນາະ. ຄືວ່າໄຄແນ່ແລ້ວບັດນີ້ເນາະ. ຈົ່ມຫາບ່າວວຽງ. ຢາປວດແລ້ວບໍ່? ມັນກໍປວດເຄັ່ງໄຜແມ່ຍິບນີ້. ເອີ ມື້ນັ້ນ ແມ່ນເພິ່ນຖິ້ມ ບໍ່ ເອົາໄວ້. ທີ່ນີ້ບ່າວບຸນມາ ເພິ່ນຍັງໄປມອບໃຫ້ອ້າຍບອຍເງິນ. ເອີ ເພິ່ນຍັງໄປຖ່າຍຢູ່ເນາະ ຢ້ານເພິ່ນບໍ່ໃຫ້ຖ່າຍ. ເອີ ເອົາ ແບບນີ້ແຕ່ນັ້ນແຫຼະ. ສະບາຍດີເທື່ອໜຶ່ງເນາະ. ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ໂອ້ ກິນແລ້ວ. ຕາດອງບໍ່ໄດ້ມາປ່ຽນບໍ່ຕາດອງ? ຕາດອງບໍ່ໄດ້ມາເລີຍ. ເນາະ. ໄປໄດ້ຈັກມື້ແລ້ວ ເມືອໄດ້ຈັກມື້ແລ້ວ? ກໍບໍ່ແມ່ນສີ່ຫ້າມື້ແລ້ວເພິ່ນເມືອ. ສີ່ຫ້າມື້. ເອີ ແຕ່ຂ້ອຍມາຮອດແລ້ວກໍເມືອເລີຍ. ບໍ່ໄດ້ເຂົ້າມາບອກລູກເລີຍ. ຂ້ອຍກໍໄປໃສບໍ່ໄດ້ລະ ກໍຢູ່ນຳລູກແລ້ວ. ເອີ ມັນມາຄາແລ້ວເນາະ. ເອີ ຄຸງແຫຼະ ຄຸງຄາເດ. ເມືອກໍຫ່ວງລູກ ມີແຕ່ວ່າຖ້າໝໍເພິ່ນໃຫ້ເວລາເມືອ ແລ້ວກໍຈະເອົາລູກມາສອນຂວັນ ແລ້ວກໍຈະເອົາເມືອເລີຍ. ແບບວ່າ ຊິເມືອພຸ້ນກ່ອນເນາະ. ແມ່ນ. ໂອ້ ສອນຂວັນ ສອນເອົາຂວັນກ່ອນ ເພາະວ່ານ້ອງເພິ່ນກໍບໍ່ສຳບາຍເດ້ ມື້ຄືນກໍໄຂ້. ໂອ້ ຢ້ານວ່າເພິ່ນມີຄວາມປົກກະຕິຢູ່ພຸ້ນ. ໄຂ້ທຸກຄືນ. ເອີ ຢ້ານເພິ່ນຝັນເຫັນວ່າເພິ່ນຍັງຢູ່ພຸ້ນ. ໂອ້ ເຈົ້າຝັນ? ບໍ່ ລູກສາວນະ. ໂອ້ ໄປ ເອີ ແຕ່ ກໍຢ້ານຂວັນເພິ່ນຍັງຄ້າງຢູ່ໝ່ອງເພິ່ນລົ້ມເນາະ. ແມ່ນໆ ແຕ່ເພິ່ນເສຍຂວັນຢູ່ຫັ້ນ ກະ ກະຖ້າວ່າແບບຄືບ້ານເຮົາແບບມັນກໍແນວນັ້ນແຫຼະ. ເອີ ເພິ່ນລົ້ມເພິ່ນຫຍັງເພິ່ນກະສອນຂວັນ. ວ່າຊິໂທຫາພໍ່ເພິ່ນ ໃຫ້ຈັ່ງໃຫ້ພໍ່ເພິ່ນສອນຂວັນມາໃຫ້ຂ້ອຍຢູ່ນີ້ກໍໄດ້ ແບບບໍ່ໄດ້. ແຕ່ລາວກໍຄືຊິບໍ່ເປັນເວົ້າຄືເຈົ້າດອກ. ໄປດີໆ ພໍ່ປູ່. ເອີ ຂ້ອຍເຮັດເອົາເອງຂ້ອຍ. ຄືເຫັນນັ້ນແຫຼະພີ່ນ້ອງເນາະ. ໃນບ້ານເພິ່ນຈົນວ່າ ໂອ້ ຂໍອະນຸຍາດບາດຄຳນຳ ຈັກຊິວ່າໃດ ປຶກແຮງເພິ່ນວ່າ. ເອີ ເອົາ ຕັ້ງແຕ່ລາວເວົ້າແລ້ວກໍຄົນແບບບໍ່ຄ່ອຍສະຫຼາດເວົ້າ. ແມ່ນ. ເອີ ແມ່ນ ບໍ່ຫຼັກບໍ່ແຫຼມເນາະ. ນີ້ໃນບ້ານເພິ່ນວ່າ ໂອ້ຍ ຊາຢູ່ໃນບ້ານນັ້ນເນາະ ຄືຄົນປຶກຄຳເວົ້າຊີ້ນະ ແບບບໍ່ເປັນຖະແຫຼງເວົ້າ. ເວົ້າງ່າຍໆ ກໍເຈັບເປັນກໍຢູ່ແຕ່ຢູ່ໃນບ້ານ ບໍ່ໄດ້ໄປເອີ້ນຊາວບ້ານຊາວບ້ານຊ່ອຍນີ້ນັ້ນນະ. ແມ່ນ. ກໍໄດ້ຍິນເພິ່ນເວົ້າຢູ່. ປຶກຄຳເວົ້າ ເຫັນບໍ່ ລາວ ເວລາລາວລ້ຽງລູກ ລາວກໍຍັງລ້ຽງໄປຊື່ໆ ໃຫ້ມັນໃຫຍ່ຊື່ໆ. ແບບວ່າຄວາມຜູກພັນກັບລູກມັນຊິບໍ່ມີອັນນັ້ນເດ້. ມັນຊິ ແບບລູກຜູກພາໃຫ້ມັນເນາະ. ແມ່ນ. ເພາະວ່າເຮົາຊິລ້ຽງລູກໄປແບບໃດ ອະນາຄົດເຂົາວາງ ອະນາຄົດເຂົາເຮັດແນວໃດນະ ລາວບໍ່ມີການປຶກສາກັບລູກ ໃຫຍ່ກໍຍັງໃຫຍ່ໄປ ໄປໃສກໍໄປ. ອາໄສເຈົ້າຜູ້ເປັນຕາດອງແລ້ວບັດນີ້ເດີ. ໃສ່ລາວຄົນດຽວ. ລູກເລີຍບໍ່ມີຄວາມສຸກ. ໂດຍ ຢ່າວ່າຊັ້ນວ່າຊີ້ດອກ ເຮົາກໍຍັງບໍ່ໄດ້ເຄີຍລົມ ບໍ່ໄດ້ເຄີຍຖາມຈັກເທື່ອ ເລື່ອງຂະດຸມຂະດອງນ້ອງແຕນະ ແນວໃດນະ ເທົ່າໃດນະ ບໍ່ໄດ້ເຄີຍຖາມ. ອັນນີ້ ເຮົາກໍໄດ້ເວົ້າກັນໄວ້ ນ້ອງແຕວ່າ ບໍ່ໄດ້ເວົ້າຫຍັງເດ້ ນ້ອງແຕວ່າບໍ່ເອົາຫຍັງ ຂໍແຕ່ໄດ້ມາຢູ່ນຳພໍ່ ແລ້ວກໍກັບຜູກແຂນຮັບຂວັນທຳມະດານີ້ເນາະ. ແມ່ນ. ແຕ່ຜູກແຂນນ້ອຍ ລູກຜົວຮັກແພງ ແຕ່ວ່າພໍ່ກໍຢູ່ ບໍ່ເປັນຫຍັງ ບໍ່ມີຂະດອງບໍ່ເປັນຫຍັງ ພໍ່ບໍ່ໃຫ້ນ້ອຍໃຈ. ພໍ່ຈະໃຫ້ໄດ້ເຂົ້າພາຂວັນຄືກັນ. ເລີກຈາກ ເມືອຈາກນີ້ ເພິ່ນຢູ່ດີມີແຮງ ແລ້ວກໍພໍ່ຊິຈັດງານໃຫ້. ອີຫຍັງກໍຝາກ ໃຫ້ໄດ້ຮັບໄປຜູກແຂນຄືກັນ. ອີຫຍັງກໍຝາກຝັງນຳພໍ່ຫັ້ນແຫຼະເນາະ FC ເພິ່ນເປັນຫ່ວງຢູ່. ແມ່ນແຫຼະ ນ້ອງເພິ່ນກໍ ແບບວ່າບໍ່ໃຫ້ເຂົາມີຄວາມດ້ອຍນະ. ໂດຍ ມັນຊິບໍ່ມີພໍ່ກໍຢ່າ. ແບບພໍ່ປູນເສຍໃຫ້. ໂດຍ ເພາະວ່າຄືນ້ອງແຕກໍຄືເຈົ້າເຫັນນັ້ນແຫຼະ ແມ່ກໍເສຍແລ້ວ ບັດພໍ່ກໍຄືເຈົ້າເຫັນນະ ບໍ່ເປັນສ່ຽວກັນບໍ່? ເປັນສ່ຽວກັນ. ເນາະ ສ່ຽວກັບດອງອັນດຽວກັນ ບໍ່ ໂອ້ ເສຍແນ່ດອກນຳ. ເອີ ງ່າຍຢູ່ ໂລກມັນກົມ ເຂົາເວົ້າຢູ່ ບໍ່ໄດ້ຄິດວ່າລູກຊິໄດ້ພໍ້. ເອີ ຫ່າງກັນແຕ່ນ້ອຍໆເດ້. ໂອ້ ຫ່າງກັນກັບພໍ່ນ້ອງແຕ. ໂອ້ ແທ້ຈິງເປັນສ່ຽວກັນແຕ່ນ້ອຍພຸ້ນ. ບໍ່ ພໍ່ຂອງພໍ່ນ້ອງແຕເປັນສ່ຽວກັບແມ່ ແມ່ຂ້ອຍ. ອັນນີ້ເປັນນ້ອງແຫຼະ ພໍ່ນ້ອງແຕເປັນລຸ້ນນ້ອງ ເພິ່ນວ່າເນາະ ດຽວມັນກະເຊື່ອມໂຍງ ແຕ່ຢູ່ບ້ານດຽວກັນ. ອັນນີ້ສາຍແນນເອງ ເອງມັນ ພີ່ນ້ອງເອີຍ. ໄກສ່ຳໃດກໍໄດ້ພໍ້ກັນ. ແມ່ນ ອັນນີ້ສາຍແນນເພິ່ນວ່າ ກະຄືວ່າແຫຼະ ແຕ່ກີ້ບ່າວຕ້ານະຄິດວ່າຢູ່ອັນພຸ້ນນະ ບ້ານເພິ່ນນະ ຢູ່ແຖວນະຄອນພະເພັງ ຢູ່ລຸ່ມບໍລີພຸ້ນນະ. ແທ້ຈິງອັນນີ້ຢູ່ແຖວສາລະວັນນີ້ ນະຄອນເພັງ. ຂຶ້ນກັບເມືອງເພັງ ໃກ້ໆນີ້. ເພັງ ຄືເວົ້າຫັ້ນແຫຼະເນາະ ມັນກະຄືພໍ່ນ້ອງແຕແລ້ວ ບັດຄົນທາງນັ້ນ ທີແລ້ວສຸດທ້າຍກໍປະອັນນີ້ກໍກ່ຽວໄປທາງນັ້ນ ກໍເອົາມາພີ່ນ້ອງບອຍເນາະ. ເປັນຫົວໃຈເລີຍນະ. ລູກຊາຍໂທນຊ້ຳເນາະ ຫຼືວ່າມີຈັກຊາຍເຈົ້າ? ມີສາມ ມັນກໍສາມເບິດ ຫົວໃຈເບິດສາມ. ປ້ອນຮັກສະເໝີລູກ ບໍ່ເຄີຍລຳອຽງ. ແນວຫັ້ນແຫຼະເນາະ. ອັນນີ້ລະ ຫຼາຍຜູ້ຫຼາຍຄົນກໍມາຢ້ຽມມາຢາມເນາະ ຄືກີ້ນີ້ກໍໄດ້ຂ່າວດີແລ້ວລະວ່າ. ບ່າວຈິດເພິ່ນບອກຂ່າວດີແລ້ວ. ຍັງ ໂອ້ ເພິ່ນມີຂ່າວດີມາຕ້ອນນີ້. ບໍ່ແລ້ວ ອັນກີ້ນີ້ນະ ທາງວ່າຍາມເວົ້າບ້ານປ່າເພິ່ນມາ ຂ່າວດີໄດ໋ກີ້ນີ້ກໍໄດ້. ອີກຊັ້ນແດ່ລະ ຫຼາຍຜູ້ຫຼາຍຄົນມາກໍໄດ້ເນາະ. ຄຸນເພິ່ນບໍ່ມາ ເພິ່ນໝັ້ນໃຈລ່ວງນີ້ແຫຼະ. ເພິ່ນຊ່ອຍກໍດີໃຈ ເຮົາກໍໄດ້ໃຊ້ຈ່າຍ. ໂດຍ ບໍ່ໄດ້ຕໍ່ອາຍຸນ້ອງເພິ່ນອີກ. ກໍໄດ້ ດີຂຶ້ນດີກັນນະ ເຮົາຈັ່ງຊິໄດ້ເມືອ. ກໍໄດ້ຜູ້ນັ້ນຜູ້ນີ້ຫັ້ນແຫຼະ ພີ່ນ້ອງເນາະ ຢືດໆ ວ່າແລ້ວກໍໄດ້ ຂອບບຸນຂອບຄຸນເພິ່ນ ວ່າໃຫ້ເພິ່ນອາຍຸໝັ້ນຂວັນຍືນ ໃຫ້ເພິ່ນຢູ່ໄປນານໆ ບໍ່ໄດ້ຊ່ອຍເຫຼືອຄົນອື່ນ ຄົນທຸກຍາກກໍຕໍ່ໄປ. ເມືອພຸ້ນກໍນຳບໍ່ເຖິງແລ້ວບາດນີ້. ບໍ່ໄດ້ມີໃຜໄປແລ້ວບາດນີ້. ແມ່ນ ໄປເນາະ ໂທຫາແລ້ວ. ທາງ FC ເພິ່ນ ທາງດີໆ ເພິ່ນວ່າ ຄົວຮັກສາຢູ່ໃກ້ໆນີ້ ຖ້າວ່າແບບນ້ອງດີຂາດແບບຍ່າງເດີນໄດ້ ກໍພາກັນເມືອພຸ້ນ ຫຼາຍຜູ້ຫຼາຍຄົນສາຍບຸນກໍຊິໄດ້ໄປຫາຈັ່ງຊີ້ນະ ຄວາມຄິດເຫັນຂອງເພິ່ນເນາະ. ກໍບໍ່ເປັນຫຍັງ ກໍຂອບໃຈເພິ່ນຫຼາຍ ໆ. ເກງໃຈເນາະ ທາງເຈົ້າກໍເນາະ. ກໍດີຢູ່ ຄືວ່າແບບນັ້ນ ຄືວ່າແຫຼະ ແຕ່ວ່າຈັ່ງໃດໝໍເພິ່ນວ່າຈັກມື້ບັດນີ້ ຫຼືວ່າແລ້ວແຕ່ເຈົ້າບໍ່? ຮູ້ແລ້ວບໍ່? ຍັງ ຍັງຢູ່. ຢາກຖາມໝໍຜູ້ທີ່ປາດນ້ອງເພິ່ນນີ້ນະ. ແບບໄປປຶກສາວານນີ້ ໝໍເພິ່ນກໍວ່າ ໝໍໃຫ້ໄດ້ແຕ່ຄຳແນະນຳເດີ ມີແຕ່ວ່າໄປປຶກສານຳໝໍຜູ້ທີ່ປາດນ້ອງເພິ່ນເດີເນາະ. ເພາະວ່າຖ້າວ່າເຮົາແຂງແຮງແລ້ວ ເຮົາເບິ່ງກະວ່າເຮົາປິ່ນປົວເຮົາໄດ້ເອງແລ້ວກໍແມ່ນເມືອໄດ້ເນາະ. ແມ່ນ. ກິນເຂົ້າກິນນ້ຳຍັງປົກກະຕິແລ້ວເນາະ. ປົກກະຕິ. ໂອ້ ເຊັດບາດແຜກໍເຈົ້າກໍພໍໄດ້ຢູ່ຕິ? ໄດ້ຢູ່ບໍ່? ທາງນ້ອງກໍໃສ່ສົ້ນສູງແດ່ເດ້ເນາະ. ບາດແຜມັນກໍໄຄແດ່ແລ້ວ ເຮົາກໍບໍລິບັດເອງກໍໄດ້ຢູ່. ໂດຍ. ນ້ອງເພິ່ນບໍລິບັດເອງ. ກໍມີຄລີນິກຢູ່ບ້ານເຮົາ. ໂດຍ ໂດຍ. ດູແລກັນໄດ້. ໂດຍ ໂດຍ. ມັນກໍໃຊ້ຈ່າຍ ມັນກໍຊິບໍ່ຫຼາຍເນາະ. ສະບາຍດີ. ໂດຍ ເອົາ ສະບາຍດີເບິດທຸກຜູ້ທຸກຄົນ ພີ່ນ້ອງເອີຍເນາະ. ແມ່ນ ເອົາ ມີຫຍັງກະນະ ໂອ້ລົມກັນເຮົາບາດນີ້ເນາະ. ເພາະວ່າຂອງ ເອົາມາ ບໍ່ ເພາະວ່າ ເອົານີ້ເຈົ້າເນາະ ບໍ່ເປັນຫຍັງ. ໂອ້ຍ ຢ້ານເນາະ. ຢ້ານຫຍັງເນາະ. ມາ ຂອງຂ້ອຍ ວ່າເວລານາທີກະຍາວແຫຼະ. ໃຫ້ບ່າວຈິດລົງວຽກນຳພ້ອມເນາະ. ມາ ບ່າວວຽກ ມາ ບາດນີ້ພີ່ນ້ອງເອີຍເນາະ ມານັ່ງຢູ່ລົດພີ້ແຫຼະ ທາງບ່າວຕ້າເອງກໍໄດ້ພີ່ນ້ອງ ກະຖືວ່າ ເອົາ ດີມຸກດີໃຈນຳທາງນ້ອງແຕ ແລະ ນ້ອງບອຍມື້ນີ້ເນາະ. ກະມີທາງຜູ້ຫຼັກຜູ້ໃຫຍ່ທາງບ່າວຈິດພີ່ນ້ອງເອີຍ ກະມີເງິນເນາະ ມາມອບໃຫ້ມື້ນີ້. ຈັ່ງໃດກະຂອບມົກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເດີເນາະ ຂໍໃຫ້ບຸນຄ້ຳນຳສູ່ເພິ່ນພີ່ນ້ອງເອີຍ. ຄືທາງນ້ອງແຕກະຍັງບໍ່ຮູ້ດອກພີ່ນ້ອງເນາະ ວ່າຊິໄດ້ອອກຊິໄດ້ເມືອມື້ໃດພີ່ນ້ອງ ເພາະວ່ານ້ອງບອຍເພິ່ນກໍວ່າຖາມທ່ານໝໍຜູ້ຜ່າຕັດຢູ່ຊັ້ນເນາະ ຫຼືວ່າຖາມທ່ານໝໍເພິ່ນແຫຼະ ເພິ່ນກໍເນາະ ໃຫ້ຄຳແນະນຳໄດ້ຢູ່ນະ. ທາງທີ່ດີເພິ່ນກໍຢາກໃຫ້ຢູ່ດູແລເນາະ ເບິ່ງເລື່ອງບາດເລື່ອງແຜຈົນກວ່າບາດແຜເຮົາຊິໂອເຄພຸ້ນແຫຼະພີ່ນ້ອງເນາະ ເພິ່ນຈັ່ງຢາກໃຫ້ອອກເມືອ ຖ້າວ່າເຮົາພໍມີເງິນມີຄຳຫັ້ນນະ. ຖ້າວ່າເຮົາຢາກເມືອກ່ອນ ຖ້າເຮົາຄິດວ່າເຮົາອັນນີ້ໄດ້ແລ້ວຊີ້ນະ ຖ້າວ່ານີ້ໄດ້ແລ້ວກໍເມືອເຊັດບາດເຊັດແຜເນາະ ໃສ່ຫືດໃສ່ຢາເອງກະ ໄດ້ເນາະ ເພິ່ນກໍບໍ່ໄດ້ວ່າຫຍັງພີ່ນ້ອງເອີຍ ແຕ່ວ່າຢາກເມືອກໍບໍ່ເປັນຫຍັງ ເພິ່ນກໍວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຕາມທີ່ເພິ່ນແນະນຳ. ແຕ່ວ່າເອົາ ລໍລຸ້ນເບິ່ງນຳກັນພີ່ນ້ອງເອີຍ. ແລ້ວກໍທາງນ້ອງແຕກໍສ່ຳອອກຈາກໂຮງພະຍາບານ ຫຼືວ່າໂຮງໝໍນີ້ກໍພຸ້ນແຫຼະເນາະ ເມືອບ້ານປູ່ບ້ານຍ່າເພິ່ນພຸ້ນແຫຼະພີ່ນ້ອງເນາະ. ກໍຄືຊິບໍ່ມີຜູ້ໃຜ ກໍບໍ່ໄດ້ຄ່ອຍຕາມເມືອນຳແລ້ວບາດນີ້ພີ່ນ້ອງເອີຍ. ເພາະວ່າສ່ວນງານດອກງານດອງ ກໍຈາກທີ່ຖາມປູ່ລາວກໍເນາະ ກໍຊິເຮັດໃຫ້ລູກຢູ່ເນາະ ຊິໄດ້ເຂົ້າພາຂວັນຢູ່ດອກ ເລັກໆນ້ອຍໆແຫຼະ. ເພາະວ່ານ້ອງແຕບໍ່ໄດ້ວ່າເອົາສິນສອດຄ່າດອງຫຍັງດອກ ຂໍພຽງແຕ່ວ່າຢູ່ນຳລາວວ່າເນາະ. ແຕ່ກໍຊິເຮັດໃຫ້ມັນຄືບ້ານຄືເມືອງ ຖືກຮີດຖືກຄອງຢູ່ດອກລາວວ່າ ຕາມທີ່ຕາດອງກໍຄືເຫັນນັ້ນແຫຼະເນາະ. ນາຍບ້ານຈົນເວົ້າພຸ້ນແຫຼະມື້ນະ ຈັກຊິເວົ້າຈັ່ງໃດ ນາຍບ້ານກໍໄດ້ ລາວວ່າ ລາວເປັນຄົນທີ່ບໍ່ຄ່ອຍແບບວ່າລົມຄົນເກັ່ງປານໃດເນາະ ພໍ່ນ້ອງແຕນະ ຖາມແລ້ວກໍຕອບ ບໍ່ຖາມແລ້ວກໍງຶ້ມໆງຳໆຢູ່ຫັ້ນແຫຼະ. ນີ້ແຫຼະ ກໍເລີຍເອົາອາໄສຜູ້ເປັນດອງນີ້ແຫຼະວ່າຊັ້ນ. ຈັ່ງໃດບ່າວວຽດ ແລ້ວລະບໍ່? ແລ້ວແຫຼະເນາະ ແລ້ວ ມອບເງິນມອບຫຍັງແລ້ວກໍພຸ້ນນະ ບາດນີ້ ຄືເວົ້າແຫຼະພີ່ນ້ອງເອີຍເນາະ ເຮົາກໍຊ່ຳຊິຖ່າຍແຊຢູ່ຫັ້ນດົນ ກະມັນກະເປັນສະຖານທີ່ທີ່ວ່າເພິ່ນກະຫ້າມແຕ່ໃດມາຢູ່ແລ້ວເນາະພີ່ນ້ອງເນາະ. ເພິ່ນກະບໍ່ຢາກໃຫ້ຖ່າຍຕິດແພດຕິດໝໍ ມັນກະບໍ່ງາມເນາະພີ່ນ້ອງເນາະ. ເຮົາກໍເລີຍເອົາຖ່າຍເຈາະຈົງ ແຕ່ວ່າຜູ້ເຈັບຄືນ້ອງແຕບັດເປັນບຸກຄົນທີ່ວ່າເຄີຍໄດ້ຮັບການຊ່ວຍເຫຼືອຢູ່ແລ້ວເນາະພີ່ນ້ອງເນາະ. ເພິ່ນກໍເຂົ້າໃຈຢູ່ ແຕ່ວ່າເລື່ອງແພດເລື່ອງໝໍນີ້ກໍຍາມເພິ່ນເຮັດນັ້ນເຮັດນີ້ກໍບໍ່ສາມາດຖ່າຍໄດ້ເນາະ. ເຮົາກໍບໍ່ຕິບໍ່ວ່າເພິ່ນແຫຼະພີ່ນ້ອງເອີຍ. ໄດ້ເຂົ້າບໍ່ຈິດມາເລີຍ. ພາກັນໂອ້ລົມຢູ່. ເອົາເນາະ ລົມກັນ ດົນໆມາເທື່ອ ຄືບ່າວຕ້າກໍມາເລື້ອຍຢູ່ພີ່ນ້ອງເນາະ. ບ່າວວຽດຫາເທື່ອແລກ ບ່າວວຽດ. ແມ່ນ ຫາກຳລັງມາມື້ແລກ. ຈັກເວົ້າແດ່ ຈັກຊິວ່າຈັ່ງໃດເນາະ. ບໍ່ໄດ້ມາ ກໍຢູ່ດົນບໍ່ໄດ້ຄືເວົ້ານະ. ບໍ່ໄດ້ມາກໍໂທຖາມເອົາ ບ່າວຕ້າໂທຢູ່ພີ່ນ້ອງເນາະ. ບາງເທື່ອກໍເຮັດຄລິບ ບາງເທື່ອກໍບໍ່ໄດ້ເຮັດຄລິບຊີ້ນະ. ໂທຖາມຢູ່ ເປັນຈັ່ງໃດນ້ອງ ຈັ່ງຊັ້ນຈັ່ງຊີ້. ແຕ່ຫຼັກໆເລີຍກໍເອົາ ບັດນີ້ກໍດີໃຈນຳທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນກໍຍື່ນມືເຂົ້າມາຊ່ອຍນຳແດ່ແຫຼະເນາະພີ່ນ້ອງ. ຈັ່ງຊັ້ນ ໂອ້ ຕັ້ງແຕ່ເງິນເຂົ້ານ້ອງເພິ່ນນີ້ ບ່າວຕ້າວ່າ ໂອ້ຍເນາະ ຄິດຍາກຢູ່ໃດ໋. ເພາະວ່າຄ່າໃຊ້ຈ່າຍ ຄ່າຢູ່ຄ່າກິນເຮົາແຕ່ລະມື້ມັນກໍບໍ່ຕ່ຳແຫຼະພີ່ນ້ອງເນາະ ມື້ 4-5 ແສນ ກັບເຂົ້າແຕ່ລະຄາບ ຄ່າຫືດຄ່າຢາພີ່ນ້ອງເນາະ. ຍັງໂຊກດີທີ່ວ່າມີທີມງານເນາະ ໄດ້ຮັບເປັນສະພານບຸນນຳກັບທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ. ມື້ນີ້ກໍໄດ້ນຳບ່າວຈິດແດ່ເນາະ ມື້ກ່ອນໆກໍນຳເຂົ້າສາວນວນສາວໄລ ຈາກທີ່ບ່າວຕ້າເບິ່ງໃນຄລິບພີ່ນ້ອງເອີຍ. ດີໃຈນຳນ້ອງເພິ່ນເດີເນາະ. ໄປ ທາງບ່າວຕ້າເອງກໍຄືຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ຫາກວ່າຄຳເວົ້າຄຳຈາໃດ ເວົ້າບໍ່ນົວຫົວບໍ່ມ່ວນ ກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ທ້າຍຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ. ຂໍໃຫ້ນ້ອງແຕເພິ່ນດີເຊົາໄວໆ ແລ້ວກໍຂໍໃຫ້ FC ຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ ຢ່າເຈັບຢ່າຈົນພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ. ເອົາ ສະບາຍດີບ່າວວຽດ. ໂອ້ຍ ສະບາຍດີ ໂອ້ຍ ສະບາຍດີ.